ເອົາເນາະພີ່ນ້ອງ ເປີດພາບມາກະ ບ່າວພອນກໍມາຢູ່ທີ່ເຮືອນຂອງນ້ອງໄກ່ທອງເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ກະຊິມາມອບເງິນໃຫ້ທາງນ້ອງໄກ່ທອງເນາະພີ່ນ້ອງ. ກະເປັນເງິນທາງອ້າຍໂພນ້ອຍຢູ່ທາງຝັ່ງໄທເນາະ ເຊິ່ງເພິ່ນກະສົ່ງເງິນເຂົ້າມາ 1,000 ບາດເນາະພີ່ນ້ອງ ເພື່ອຈະມອບໃຫ້ທາງນ້ອງເນາະ. ບ່າວພອນວ່າຊິຊື້ເຂົ້າສານມາໃຫ້ນະພີ່ນ້ອງ ກັບຂະໜົມ ແຕ່ວ່າເຂົ້າສານນີ້ເພິ່ນປິດຮ້ານເນາະ ເພິ່ນປິດໂຮງສີເພິ່ນ ບ່າວພອນກໍເລີຍບໍ່ໄດ້ຊື້ ກໍເລີຍວ່າຊິເອົາເປັນເງິນເລີຍນະພີ່ນ້ອງ ເພາະວ່າຂະໜົມກະມື້ວັນກ່ອນກໍຊື້ມາແລ້ວເນາະ ກໍບໍ່ເປັນຫຍັງນະພີ່ນ້ອງ ກໍຊິໄດ້ມອບເງິນທາງອ້າຍໂພນ້ອຍນີ້ໃຫ້ເນາະ ກໍເປັນຈຳນວນເງິນກີບກະ 660,000 ກີບເນາະພີ່ນ້ອງ 1,000 ບາດເນາະ. ເພາະວ່າ 1,000 ບາດເຂົາກໍຫັກຄ່າທຳນຽມຢູ່ລາວກະ 20 ບາດຕໍ່ພັນໜຶ່ງເນາະພີ່ນ້ອງ ກໍໄລ່ຢູ່ 660,000 ກີບ. ບ່າວພອນວ່າຊິມອບເປັນເງິນສົດໃຫ້ເລີຍເນາະພີ່ນ້ອງ ທາງຄອບຄົວນ້ອງໄກ່ທອງເນາະ. ກ່ອນອື່ນ ກ່ອນຂຶ້ນໄປຫາທາງນ້ອງໆ ບ່າວພອນກະຊິພາເບິ່ງດິນກ່ອນເນາະພີ່ນ້ອງ. ເຊິ່ງທາງຊ່ອງບ່າວນ້ອຍເນາະ ກະມີຜູ້ໃຈດີຜ່ານຊ່ອງເພິ່ນສົມທົບເຂົ້າມາ 2 ລ້ານເນາະພີ່ນ້ອງ. ເພິ່ນກໍວ່າຢາກສົມທົບຊື້ໃຫ້ນ້ອງໄກ່ທອງນຳເນາະພີ່ນ້ອງ ເພາະວ່າເພິ່ນກະອາໄສດິນເຮືອນຫຼັງນັ້ນເນາະພີ່ນ້ອງ. ເພິ່ນອາໄສດິນປະມານ 2 ຫາ 3 ປີນີ້ແຫຼະເນາະ. ສ່ວນດິນນ້ອງລິນດາກັນຍາກະມາຮອດນີ້ເນາະພີ່ນ້ອງ ນີ້ເດ້ ເຂດແດນກໍໄດ້ເນາະ ກະຈະຕົງໄປນີ້ເນາະ ຕົງໄປນີ້ໄປຫາຫຼັກຕົວນັ້ນ 16 ຄູນ 15 ເນາະ ບໍລິເວນນີ້ດິນນ້ອງລິນດາກັນຍາເນາະພີ່ນ້ອງ. ແລະດິນນ້ອງໄກ່ທອງກະອາດຈະຢູ່ລະຫວ່າງນີ້ເນາະພີ່ນ້ອງ. ຫຼາຍໆຄົນຖາມວ່າເສດສ່ຽວຕົວນີ້ເຫຼືອຈັກແມັດຄູນຈັກແມັດ ດຽວບ່າວພອນຈະໂຍກຄ່າວໆໃຫ້ເບິ່ງເນາະພີ່ນ້ອງ. ແດນເຈົ້າດິນ ແດນດິນເຮືອນຫຼັງໜ້າເພິ່ນກໍຮອດພຸ້ນແຫຼະເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ປະມານ 9 ແມັດເນາະພີ່ນ້ອງ. ຈາກນັ້ນມາ 9 ແມັດ ບາດນີ້ຄວາມກວ້າງ 9 ແມັດ ຄວາມຍາວກະ 16 17 18 19 ປະມານ 19 ຄວາມຍາວເນາະພີ່ນ້ອງເນາະ. ເຊິ່ງ FC ຫຼາຍໆທ່ານກໍວ່າ ໂອ້ ຢາກໃຫ້ອັນນ່າຊ່ອຍຊື້ທີ່ຊ່ອຍສ້ອມແຊມບ້ານນ້ອງໄກ່ທອງນຳ ເປັນເພື່ອນບ້ານກັນເນາະພີ່ນ້ອງ. ອັນນີ້ກະຈັກຊິວ່າຈັ່ງໃດເນາະ ກໍແລ້ວແຕ່ວ່າຜູ້ໃຫຍ່ໃຈດີ ຫຼືວ່າຜູ້ຢາກຊ່ອຍນະພີ່ນ້ອງ. ທາງຊຸມເຮົາກະຊິໄດ້ຖ່າຍທຳອອກໄປເລື້ອຍໆຫັ້ນລະເນາະ. ກະຍາວຢູ່ເນາະພີ່ນ້ອງ ຮອດພຸ້ນແຫຼະ ແຈຮົ້ວຕົວນັ້ນ ກໍພໍດີເປັນສີ່ຫຼ່ຽມເນາະ. ສ່ວນທາງອອກກໍອາດຈະ ເພິ່ນກໍຈະຈົ່ງທາງທ່ຽວທາງນີ້ ຫຼືວ່າບໍ່ສະນັ້ນກໍທາງນີ້ຫັ້ນແຫຼະເນາະ ອາດຈະມີການຂໍກັນອອກຫັ້ນແຫຼະນະພີ່ນ້ອງ. ປະມານ 9 ຄູນ 10 ກວ່າ 17 18 19 ນີ້ແຫຼະເນາະພີ່ນ້ອງ. ເອົາເນາະ ເຊິ່ງມາສຳລັບມື້ນີ້ ຄລິບນີ້ກະບໍ່ເຫັນທັງພໍ່ທັງແມ່ເນາະ. ທາງແມ່ນີ້ກະໜ້າຈະໄປຫາໜໍ່ໄມ້ຕາມທີ່ທາງນ້ອງໄກ່ທອງເພິ່ນບອກບາງຢ່າງນີ້ ສ່ວນພໍ່ກໍໜ້າຈະໄປຫາຮັບຈົງຮັບຈ້າງ ກ່ຽວຄົງກ່ຽວເຂົ້າ ຢູ່ແຕ່ນ້ອງໄກ່ທອງກັບນ້ອງປຸ້ຍບໍ ເອື້ອຍນ້ອງໄກ່ທອງເນາະ. ເຮົາກໍເຫັນ ສະບາຍດີລະ. ແມ່ໄປໃສເກາະ? ຫາໜໍ່ໄມ້ ຫາໜໍ່ໄມ້. ແມ່ນະໄປຫາໜໍ່ໄມ້. ໂດຍ. ເພິ່ນໄປແຕ່ເຫິງແລ້ວບໍ? ຫາກະໄປ ຫາກະໄປນີ້. ໂດຍ. ສ່ວນພໍ່ເຈົ້າໄດ້ຊະ? ໄປຫາຮັບຈ້າງປັ່ນເຂົ້ານຳເຂົາ. ໄປຫາຮັບຈ້າງປັ່ນເຂົ້າ. ໂດຍ. ມື້ວານນີ້ເຈົ້າກໍໄປຮັບຈ້າງບໍ? ໄປ. ນ້ອງປຸ້ຍເນາະພີ່ນ້ອງ ມີນ້ອງປຸ້ຍ ແລ້ວກໍນ້ອງນາງເນາະ. ໂດຍ. ເອື້ອຍຂອງນ້ອງໄກ່ທອງ. ກໍຄືສຳລັບຄລິບນີ້ກໍຊິມາມອບເງິນໃຫ້ເດີ ທັງນ້ອງໄກ່ທອງ ນ້ອງປຸ້ຍເດີ. ໂດຍ. ກໍເປັນເງິນທາງອ້າຍໂພນ້ອຍຢູ່ຝັ່ງໄທພຸ້ນແຫຼະ. ໂດຍ. ທີແລກເພິ່ນຝາກມາ 500 ນະພີ່ນ້ອງ ໃຫ້ບ່າວພອນຊື້ຂະໜົມເຂົ້າຕົ້ມມາ ແລ້ວທີນີ້ແຫຼະເພິ່ນກໍຝາກມາເພີ່ມອີກ 500 ພໍດີເປັນພັນໜຶ່ງເນາະ. ເພິ່ນວ່າໃຫ້ຊື້ເຂົ້າໄປໃຫ້ແດ່ນະພີ່ນ້ອງ. ບ່າວພອນກໍເລີຍວ່າແວ່ໂຮງສີບາງຢ່າງນີ້ ໂຮງສີປິດ ເພາະໂຮງສີນີ້ເພິ່ນເປີດແຕ່ຊ່ວງເຊົ້າ ບ່າວພອນມາຊ່ວງແລງກໍເລີຍເພິ່ນປິດກ່ອນເນາະ. ຂະໜົມກໍບໍ່ໄດ້ຊື້ ກໍບໍ່ເປັນຫຍັງດອກເນາະ. ໂດຍ. ມີແຕ່ເອົາເງິນໃຫ້ແລ້ວໄປຊື້ເອົາເນາະ. ໂດຍ. ກະເປັນເງິນກະນີ້ແຫຼະນະພີ່ນ້ອງ 600,000 ໜຶ່ງ ສອງ ສາມ ສີ່ ຫ້າ ຫົກ 660,000 ກີບເນາະ 1,000 ບາດນະພີ່ນ້ອງ ຫັກຄ່າທຳນຽມ 20 ບາດ. ເພາະວ່າຖ້າເຮົາໂອນເງິນມາລາວນີ້ຈະມີຄ່າທຳນຽມເນາະພີ່ນ້ອງ ບາງຮ້ານກະ 30 ບາງຮ້ານກະ 20 ບາດ ແຕ່ອັນນີ້ຫັກ 20 ບາດເນາະ ຕໍ່ພັນໜຶ່ງເດີພີ່ນ້ອງ. ເງິນສຳລັບ ເງິນສຳລັບໂຕນີ້ນະ ເປັນເງິນອ້າຍໂພນ້ອຍເດີ. ໂດຍ ຂອບໃຈເດີ ໃຫ້ສຸຂະພາບແຂງແຮງ. ອັນນີ້ກໍຄື ໃຫ້ຢູ່ດີມີແຮງ. ອັນນີ້ກໍຄືອັນນັ້ນ ກໍຄືຢາກໃຫ້ເຈົ້າຊື້ເຂົ້າຫັ້ນແຫຼະ. ຖ້າແມ່ເຈົ້າມາ ເຈົ້າກໍມອບໃຫ້ຊື້ເຂົ້າ ຫຼືວ່າແບ່ງໄປຊື້ຂະໜົມເລັກນ້ອຍກໍໄດ້ເດີ. ໂດຍ. ມອບໃຫ້ທາງນ້ອງປຸ້ຍ ຜູ້ເປັນເອື້ອຍ. ໂດຍ. ເອົ້າ ກໍຢາກໃຫ້ທາງນ້ອງໄກ່ທອງ ນ້ອງປຸ້ຍ ຂອບບຸນຂອບຄຸນອ້າຍໂພນ້ອຍແດ່ເດີ. ໂດຍ. ຂອບບຸນຂອບຄຸນເດີ. ຂອບບຸນຂອບຄຸນເດີ. ອ້າຍໂພນ້ອຍ. ອ້າຍໂພນ້ອຍ. ທີ່ສົ່ງເງິນມາໃຫ້ທາງນ້ອງໆ. ທີ່ສົ່ງເງິນມາໃຫ້ທາງນ້ອງໆ. ທີ່ຊື້ຂະໜົມຊື້ເຂົ້າ. ທີ່ຊື້ຂະໜົມຊື້ເຂົ້າ. ຈັ່ງໃດກໍຂອບຄຸນອ້າຍຫຼາຍ ໆ. ຈັ່ງໃດກໍຂອບຄຸນອ້າຍຫຼາຍໆ. ຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ອ້າຍຢູ່ດີມີແຮງ. ຄວາມເຈັບຢ່າສູ່ໄດ້. ຄວາມເຈັບຢ່າສູ່ໄດ້. ຄວາມໄຂ້ຢ່າສູ່ມີ. ຄວາມໄຂ້ຢ່າສູ່ມີ. ຂໍໃຫ້ອ້າຍຈົ່ງມີແຕ່ສຸຂະພາບເຂັ້ມແຂງ. ຂໍໃຫ້ອ້າຍຈົ່ງມີສຸຂະພາບເຂັ້ມແຂງ. ແຂງແຮງໝັ້ນຍືນ. ແຂງແຮງໝັ້ນຍືນ. ທຳການງານອັນໃດກໍຂໍໃຫ້ລຸ້ງເຮືອງຕະຫຼອດໄປ. ທຳງານອັນໃດກໍ ຂໍໃຫ້ລຸ້ງເຮືອງຕະຫຼອດໄປ. ຂໍໃຫ້ລຸ້ງເຮືອງຕະຫຼອດໄປ. ຂອບຄຸນຫຼາຍໆ. ຂອບຄຸນຫຼາຍໆ. ໂອເຄເນາະ ຈັ່ງໃດກໍຂອບຄຸນອ້າຍອີກຄັ້ງນະພີ່ນ້ອງ ທີ່ຊ່ວຍເຫຼືອຄອບຄົວນ້ອງໄກ່ທອງເນາະ. ເນາະພີ່ນ້ອງ ກະ 660,000 ກີບເນາະ ກະເພິ່ນກະຊິໃຊ້ໃນຄອບຄົວເພິ່ນຫັ້ນແຫຼະ ຫຼັກໆກະອາດຈະຊື້ຊູລົງຊູລົດ ນ້ຳປຸງນ້ຳປາ. ຂາດຫຼາຍຢ່າງຢູ່ບໍ່ ເຄື່ອງປຸງອາຫານນະ? ໂດຍ ຂາດຫຼາຍຢ່າງ. ຕອນນີ້ມີຫຍັງແດ່? ຈາກທີ່ເຫັນຄືມີແຕ່ເກືອບໍ່ ກັບປາແດກບໍ່? ບໍ່ມີປາແດກ ມີແຕ່ເກືອກັບແປ້ງນົວ. ອໍ ນ້ຳປຸງນ້ຳປາກໍບໍ່ມີເນາະ? ໂດຍ ບໍ່ມີ. ເວລາຍາມໜາວນີ້ ເຮືອນເຈົ້ານີ້ຊິບໍ່ພັດວີໆບໍ່ ລົມພັດເຂົ້າປ່ອງ? ພັດ. ບໍ່ມີຜ້າເນາະ? ໂດຍ. ເຈົ້ານອນໃສນ້ອງປຸ້ຍ? ນອນນີ້ເດ້. ນອນໃນບ່ອນໂຕຜ້າກາງອັນນີ້ຂ້າງນັ້ນບໍ່? ໂດຍ. ຈັກຄົນນອນຫ້ອງນີ້? ສາມ. ມີນ້ອງຫຍັງແດ່ນອນ? ນ້ອງມຸກກັບນ້ອງນາງ ແລ້ວກໍເຈົ້າ. ໂດຍ. ນ້ອງໄກ່ທອງນອນໂຕໃດ? ນ້ອງໄກ່ທອງນອນນີ້ນີ້. ໂຕສ້ວມໂຕນີ້ອີກ? ໂດຍ. ຈັກຄົນນອນນະບ່ອນນີ້? ສາມ. ໃຜແດ່? ແມ່ກັບພໍ່ ແລ້ວກໍນ້ອງໄກ່ທອງ. ໂດຍ. ສ່ວນໂຕນັ້ນເດ້? ສ່ວນໂຕນັ້ນກໍນ້ອງ. ຮະ? ນ້ອງເຮົາເອງນອນ. ນ້ອງຖືກຜູ້ຊາຍເດ້. ໂອ້ ພອນ ຊື່ພອນ. ນ້ອງຊື່ພອນ ຜູ້ຊາຍນັ້ນ. ໂດຍ. ມື້ວັນກ່ອນທີ່ອ້າຍຖາມ ຄືຈັ່ງວ່າມີລູກໃພ້ກັບລູກຊາຍນຳອ້າຍເຈົ້າ ເພິ່ນນອນໃສຊະ? ເຂົາບໍ່ໄດ້ຢູ່ນີ້ ເຂົາໄປແລ້ວ. ໂອ້ ສະຫຼຸບແລ້ວກໍບໍ່ໄດ້ຢູ່ໃນນີ້. ໂດຍ. ຖາມວ່າຄືວ່າມານອນນຳກັນນີ້ຫວາ ແມ່ນບໍ່? ເພິ່ນເຄີຍມານອນບໍ່ ຫຼືວ່າເພິ່ນເອົາຫຼານມາໃຫ້ລ້ຽງຊື່ໆ? ເອົາຫຼານມາໃຫ້ລ້ຽງຊື່ໆ. ໂອ້ ແຕ່ວ່າເພິ່ນກະຢູ່ເຮືອນເມຍບໍ່? ໂດຍ. ຊັ້ນບໍ່ ຄິດວ່າລູກໃພ້ລູກຊາຍກໍນອນນີ້ ບໍ່ແມ່ນເນາະ? ບໍ່. ສະແດງວ່ານ້ອງປຸ້ຍນີ້ມີເອື້ອຍອີກຄົນໜຶ່ງບໍ່? ໂດຍ ເຂົາເອົາຜົວແລ້ວ. ເອົາຜົວອັນຈັກເດືອນຜ່ານມາ? ເດືອນໜຶ່ງ. ຄືຈັ່ງວ່າໄດ້ຍິນພໍ່ເຈົ້າວ່າເອົາຕັ້ງແຕ່ເດືອນ 6 ບໍ່? ຕັ້ງແຕ່ຊ່ວງຊິລົງນາບໍ່? ບໍ່ຮູ້ຄືກັນ. ບໍ່ຮູ້. ໂດຍ. ແຕ່ເພິ່ນກໍໄປຢູ່ບ້ານຜົວບໍ່? ບ້ານຜົວບ້ານໃດລະ? ບ້ານນາປາຊູ. ໂອ້ ບ້ານນາປາຊູ. ໂດຍ. ບ້ານນ້ອງຕຸ້ຍນັ້ນເອງ. ເອື້ອຍເຈົ້ານີ້ຄືເຈົ້ານີ້ບໍ່ ຜູ້ທີ່ມີຜົວນະ? ໂດຍ. ຫຼືວ່າຄືນ້ອງນາງ ຫຼືວ່າຄືນ້ອງໄກ່ທອງ? ບໍ່ຮູ້ຄືກັນ. ກໍຊິຄ້າຍໆຄືກັນຫັ້ນແຫຼະເນາະ. ໂດຍ. ອໍ ມື້ນີ້ກໍລົມພັດວີໆເນາະພີ່ນ້ອງ. ໂອ້ ຄືຊິໜາວແຮງເຮືອນຊານເພິ່ນເນາະ ເພາະວ່າຜ້າກະຂາດຈະປຸຈະປ່ອງຢູ່. ເພິ່ນໄປຢູ່ບ້ານຜົວເພິ່ນເນາະ ເອື້ອຍເຈົ້າເນາະ. ໂດຍ. ເພິ່ນນະໃຫຍ່ກວ່າເຈົ້າ ເພິ່ນຈັກປີລະ? ບໍ່ຮູ້ຄືກັນ. ບໍ່ຮູ້. ໂດຍ. ຍິນພໍ່ເຈົ້າວ່າ 16 17 ໜ້າຈະ 17 ນີ້ແຫຼະ. ເປັນເອື້ອຍຄົນທີເທົ່າໃດ? ຄົນທີໜຶ່ງບໍ່? ເພາະວ່າເພິ່ນມີອ້າຍອີກບໍ່? ມີເອື້ອຍທີໜຶ່ງແຫຼະ. ເອື້ອຍນີ້ເປັນຄົນທີໜຶ່ງ ທີສອງມາກະອ້າຍບໍ່? ໂດຍ. ອໍ ທີສາມມາກະເຈົ້າ. ໂດຍ. ທີສີ່ນ້ອງນາງ ທີຫ້ານ້ອງພອນເປັນຜູ້ຊາຍ ທີຫົກ ໂດຍ. ນ້ອງໄກ່ທອງ. ໂດຍ. ມີຫົກຄົນເນາະ. ແຕ່ລະຄົນມີຊື່ວ່າຈັ່ງໃດນ້ອງປຸ້ຍ? ໂດຍ. ໄລ່ແຕ່ເອື້ອຍເຈົ້າລົງມາ ໄລ່ແຕ່ລູກກົກລົງມາ. ໄລ່ແຕ່ລູກກົກບໍ່? ນາງລຸຍ. ໃຜອີກ? ແລ້ວກໍແລງ. ແລງນີ້ຄືຜູ້ຊາຍ. ໂດຍ. ແລ້ວກໍໃຜອີກ? ນາງປຸ້ຍ. ປຸ້ຍ ແລ້ວກໍນ້ອງນາງ ກັບນາງພອນ ກັບທ້າວພອນ. ໂດຍ. ຜູ້ຊາຍ ກັບນາງໄກ່ທອງ. ນາງໄກ່ທອງ ຫົກຄົນ ຜູ້ຊາຍສອງ ຜູ້ຍິງສີ່ ແມ່ນບໍ່? ໂດຍ. ແມ່ນລະເນາະ ຜູ້ຊາຍສອງ ຜູ້ຍິງສີ່. ສະຫຼຸບແລ້ວຢູ່ໃນເຮືອນຫຼັງນີ້ກະຄື ຫົກ ເຈັດ ແປດ ເກົ້າເນາະ. ໂດຍ. ເກົ້າຄົນທັງຫຼານ. ເພິ່ນບໍ່ມີເວລາເອົາຫຼານບໍ່ ຈັ່ງວ່າເອົາຫຼານມາໃຫ້ທາງແມ່ເຈົ້າລ້ຽງ? ບໍ່ມີເວລາຊິເອົາ. ເພິ່ນໄປໃສແຕ່ລະມື້ ທາງພໍ່ແມ່ເພິ່ນ? ກ່ຽວເຂົ້າ. ເພິ່ນມາຝາກໄວ້ແຕ່ເຫິງແລ້ວບໍ່ ຫຼືຫາກໍມາຝາກ? ໂດຍ ຝາກໄວ້ແຕ່ເຫິງ. ຈັກເດືອນລະ? ຫາກະອາທິດໜຶ່ງແຫຼະ. ກໍບໍ່ເຫິງປານໃດ. ອໍ ສະຫຼຸບກໍຄືຫາກໍມາຝາກວ່າຊ່ວງກ່ຽວເຂົ້ານີ້. ໂດຍ. ບັດແລ້ວເພິ່ນແລ້ວກ່ຽວເຂົ້າຂຶ້ນນ້ຳ ເພິ່ນກໍເອົາເມືອບໍ່? ໂດຍ. ເອົາເມືອຢູ່ໃສເກາະ ບ້ານເມຍເພິ່ນ? ບ້ານຕັງຫວາຍ. ອໍ ບ້ານຕັງຫວາຍນີ້. ໂດຍ. ກໍບໍ່ໄກເນາະພີ່ນ້ອງ ບ້ານຕັງຫວາຍ ບ້ານທີ່ຂ້າມຂົວໄປຫັ້ນເດ້ພີ່ນ້ອງ ທາງຜ່ານໄປບ້ານນ້ອງຕຸ້ຍຫັ້ນແຫຼະ ບ່ອນທີ່ບ່າວພອນເອົາອຸປະກອນຫ້ອງນ້ຳນ້ອງຕຸ້ຍນ້ອງມຸ້ຍລົງຫັ້ນແຫຼະເນາະພີ່ນ້ອງ ສົ້ນຂົວຕົວນັ້ນແຫຼະເນາະ ບ້ານຕັງຫວາຍ ກໍຖືວ່າບໍ່ໄກເນາະ. ໜຶ້ງເຂົ້າໜຶ້ງນ້ຳແລ້ວບໍ່ນ້ອງປຸ້ຍ? ຍັງ ຍັງບໍ່ຮອດຊົ່ວໂມງຊິໜຶ້ງເຂົ້າ. ປົກກະຕິໜຶ້ງຈັກໂມງ? 4-5 ໂມງພຸ້ນແຫຼະເນາະ. ໂດຍ. ອໍ ກໍໃກ້ຊິຮອດແລ້ວເດ້ນີ້ ຕອນນີ້ກໍ 5 ໂມງ ຕອນນີ້ກໍ 4 ໂມງກວ່າໆແລ້ວ. ໜຶ້ງເຂົ້າກໍກວ່າຈະສຸກແລ້ວເນາະນ້ອງປຸ້ຍເນາະ. ໂດຍ. ເພາະວ່າລົມພັດວີໆເດ້ ລົມພັດມາທາງຫຼັງບ່າວພອນເນາະພີ່ນ້ອງ ແຕ່ວ່າບ່ອນໜຶ້ງ ບ່ອນຂັງກໍຂັງທາງໃຕ້. ໜຶ້ງເຂົ້າແລ້ວກໍເຮັດກິນເນາະ ຈັກຊິມີຫຍັງກິນ. ໂດຍ. ໄດ້ຫຍັງຈະກິນນ້ອງປຸ້ຍມື້ນີ້? ບໍ່ມີຫຍັງ ມີເທື່ອກໍກິນແກງໜໍ່ໄມ້ ເທື່ອກໍບໍ່ໄດ້ກິນ. ແກງໜໍ່ໄມ້ ຕຳໝາກຖົ່ວເນາະ. ໂດຍ. ເວລາກິນເຂົ້າກິນນ້ຳກະກິນພ້ອມກັນບໍ່ໃນຄອບຄົວ? ໂດຍ ກິນພ້ອມກັນ. ນັ່ງລ້ອມວົງແຫຼະເນາະ. ໃຜເປັນຄົນເຮັດກິນ ແມ່ບໍ່ ຫຼືວ່າເຈົ້າ? ອໍ ຂ້ອຍນີ້ແຫຼະ. ເຈົ້ານີ້? ໂດຍ. ອໍ ແມ່ມາແລ້ວເອົາໃຫ້ແມ່ເດີເງິນ. ໂດຍ. ເພາະວ່າເອົາໄວ້ໃຫ້ເພິ່ນໃຊ້ຈ່າຍໃນຄອບຄົວຫັ້ນລະ ຊື້ເຂົ້າບໍ່ ເຂົ້າກໍຊິໄດ້ຢູ່ປະມານ 30-40 ໂລເນາະພີ່ນ້ອງ. ຖ້າເພິ່ນໄປຊື້ເຂົ້າເປືອກກໍຊິໄດ້ດີຢູ່. ພອນກໍຄັນຄໍເນາະພີ່ນ້ອງ ແຕ່ບໍ່ໄດ້ເປັນຫວັດເປັນມູກ ແຕ່ຄັນຄໍ ຄັນເປັນບາງຊ່ວງໃດ໋ ຖ້າຄໍແຫ້ງແລ້ວຢາກຄັນ ເປັນເດືອນແລ້ວຄັນຄໍນີ້ ແຕ່ກໍບໍ່ໄດ້ໄອເລື້ອຍໆດອກ ແຕ່ວ່າໄອເປັນບາງຈັງຫວະ. ເປັນໃດ ໜາວບໍ່? ໂດຍ. ເວລາຈະໄປອາບນ້ຳ ໄປອາບຢູ່ໃສຊະ? ອາບໜອງສະ. ໜອງສະໃຫຍ່ບໍ່? ໃຫຍ່. ຈາກນີ້ບໍ່ໄກປານໃດລະວ່າ ແມ່ນບໍ່ນີ້? ດຽວໄປແມ່ນບໍ່? ໂດຍ. ອໍ ໄປຕັກມາ ໄປອາບຢູ່ພຸ້ນ ແລ້ວກໍຕັກນ້ຳໃຊ້ມາເລີຍ. ໂດຍ. ນ້ຳກິນເດ້ຊະ? ນ້ຳກິນ ກິນນ້ຳຝົນ. ບາງທີນ້ຳຝົນແດ່ ຖ້າມີເງິນກໍໄປຊື້ແດ່ບໍ່? ຖ້າບໍ່ມີເງິນບໍ່ໄດ້ກິນ. ໂຕນີ້ນ້ຳຝົນບໍ່ ໃສ່ກະຕຸກໂຕນີ້? ໂດຍ. ອໍ ຖ້ານ້ອງໄກ່ທອງຢາກ ກໍແບ່ງເອົາເງິນນັ້ນຈັກ 10-20 ພັນໄປຊື້ເດີ. ໂດຍ. ໄປຊື້ເອົາໃນຮ້ານນັ້ນແຫຼະ ກໍບໍ່ໄກເນາະພີ່ນ້ອງ ຮ້ານກໍປະມານ 500-600 ແມັດຈາກນີ້ໄປ. ມື້ວານນີ້ອ້າຍຊື້ມາໃຫ້ເບິດແລ້ວບໍ່ຊະຂະໜົມ? ໝົດແລ້ວ ໝົດເຂົາກິນ. ຄືວ່າລະເນາະ ກໍຕ່າງຄົນຕ່າງຫິວເນາະ ເດັກນ້ອຍກໍຫຼາຍເນາະພີ່ນ້ອງ ເບິດ. ແລ້ວແບ່ງເອົາເງິນຫັ້ນໂລດເດີ ໄປຊື້ຂະໜົມຈັກ 10-20 ພັນ. ຈະມັກຂະໜົມຫຍັງນ້ອງໄກ່ທອງ? ຕ້ອງໄປຮອດຮ້ານກ່ອນຈັ່ງເລືອກເອົາບໍ່? ເອົາເນາະ ກະບໍ່ໄດ້ຊື້ມາກະບໍ່ເປັນຫຍັງເນາະພີ່ນ້ອງ ກະໄດ້ມອບເງິນໃຫ້ເພິ່ນແທນ ໃຫ້ນ້ອງໄກ່ທອງແບ່ງເອົາຈັກ 10 ຈັກ 20 ພໍໄດ້ໄປຊື້ຂະໜົມກິນ. ຂົ້າບໍ່ໂຮງຮຽນນ້ອງໄກ່ທອງ? ບໍ່. ເປັນຫຍັງຄືບໍ່ຢາກເຂົ້າ? ບໍ່ມີເງິນ. ຮະ? ບໍ່ມີ. ຖ້າມີເງິນເຂົ້າບໍ່? ໂດຍ. ຊ່ຳນີ້ພໍເຂົ້າແລ້ວ ປ.1 ນີ້ ໃຫຍ່ມາຈະໄດ້ກຶກໜັງສື ອ່ານໜັງສືບໍ່ເປັນໄດ໋ລະ. ເປັນຄົນປຶກໄດ໋. ຄືນ້ອງປຸ້ຍກໍບໍ່ໄດ້ຮຽນຈັກຫ້ອງເລີຍບໍ່? ບໍ່ ແບບບໍ່ມີເງິນຊິເຂົ້າໂຮງຮຽນນະ. ແລະທີນີ້ແຫຼະ ເວລາຂຽນໜັງສືຂຽນຫຍັງ ແຊັດໂທລະສັບບໍ່ເປັນເລີຍເນາະ. ຖ້າມີໂທລະສັບກໍເວົ້າສຽງເອົາບໍ່? ໂດຍ. ເວົ້າສຽງກັບໂທແຫຼະເນາະ. ໂດຍ. ຖ້າຜູ້ບ່າວແຊັດມາກໍອ່ານບໍ່ເປັນ ກໍເວົ້າແຕ່ສຽງໄປບໍ່? ໂດຍ. ຈັກປີແລ້ວເຈົ້າ 14 ຫຼື 15? 16. 16. ໂດຍ. ໂອ້ ແຕ່ຄົນນ້ອຍເນາະ ເພາະວ່າເພິ່ນທຸກວຽກ ພີ່ນ້ອງເອີຍ. 16 ປີລະ. ເນາະພີ່ນ້ອງ ແລ້ວກະເລື່ອງທີ່ດິນທາງນ້ອງໄກ່ທອງ ກະທາງຊ່ອງບ່າວນ້ອຍຊຽງລາຍ ຫຼືວ່າໃນທີມງານນີ້ແຫຼະ ກະມີຜູ້ໃຈດີສົມທົບເຂົ້າມາ 2 ລ້ານເນາະ ແຕ່ບໍ່ຮູ້ວ່າເຈົ້າຂອງທີ່ດິນເພິ່ນຊິຂາຍບໍ່ເນາະພີ່ນ້ອງ. ກໍມີແຕ່ວ່າຄລິບໜ້າຄລິບໃນ ທາງທີມງານເຮົາກະຊິເຮັດຄລິບສອບຖາມເຈົ້າຂອງທີ່ດິນໃໝ່ເນາະ ເຈົ້າຂອງທີ່ດິນຜູ້ທີ່ແບ່ງດິນໃຫ້ນ້ອງລິນດາກັນຍາຫັ້ນແຫຼະເນາະ ກໍຄືຄົນນັ້ນລະເນາະພີ່ນ້ອງ. ກໍມີແຕ່ວ່າມື້ໜ້າກະເພິ່ນວ່າງວຽກກໍຊິເອີ້ນເພິ່ນເຂົ້າມາສອບຖາມເນາະ. ດິນນີ້ປະມານ 9 ຄູນ 18 19 ແມັດເນາະພີ່ນ້ອງ. ດິນນີ້ຈະເປັນລວງຍາວ ກໍພໍດີລົມຢູ່ດອກ ເຮືອນຊານເພິ່ນ ເຮັດເຮືອນລວງຍາວໃຫ້ລົມ ແລ້ວກໍມີທີ່ທາງໜ້າ ກໍປະມານ 4-5 ແມັດ 5 ແມັດຄູນ 6 ແມັດ ຫຍັງປະມານນີ້. ກະຖ້າວ່າເພິ່ນແບ່ງຂາຍເນາະພີ່ນ້ອງ ໃນລາຄາ 4 ລ້ານປະມານນີ້ ກໍພໍຊື້ໄດ້. ບ່າວພອນຄິດວ່າ 4 ລ້ານ 5 ລ້ານຊະ ພໍຊື້ຢູ່ເນາະ. ແຕ່ກະງົບນຳບ່າວນ້ອຍກໍມີ 2 ລ້ານເດີພີ່ນ້ອງເນາະ. ຖ້າວ່າຜູ້ໃຈດີທ່ານໃດຢາກສົມທົບເຂົ້າມາ ກໍຍິນດີຫຼາຍໆ ພາຍໃນທີມງານເນາະ. ທີມງານກະຕອນນີ້ກໍຍັງເຫຼືອແຄ່ສາມຄົນ ມີບ່າວພອນ ບ່າວຫຼ້າ ບ່າວນ້ອຍນະພີ່ນ້ອງ. ຖ້າຜູ້ໃຫຍ່ໃຈດີສະດວກຊ່ອງໃດກໍຜ່ານຊ່ອງນັ້ນ ຊ່ອງໃດກໍໄດ້ເນາະ. ທາງຊຸມເຮົາກໍຍິນດີຫຼາຍໆເນາະ. ກະໃນໃຈກໍຢາກໃຫ້ທາງນ້ອງໄກ່ທອງ ນ້ອງປຸ້ຍນີ້ກໍມີທີ່ເປັນຂອງຕົວເອງ ເພາະທີ່ນີ້ອາໄສເຂົາເຈົ້າຢູ່ເນາະພີ່ນ້ອງ ອາໄສເຂົາເຈົ້າຢູ່ມາ 2 ຫາ 3 ປີແລ້ວເນາະ. ຖ້າເພິ່ນມີທີ່ທາງເປັນຂອງຕົວເອງກະຊິອຸ່ນໃຈຂຶ້ນລະດັບໜຶ່ງນະພີ່ນ້ອງ. ເພາະມັນເປັນທີ່ເຮົາເອງເດ້ ເຮົາເຮັດນັ້ນເຮັດນີ້. ນ້ອງປຸ້ຍບໍ່ຢາກໄປຫາທຳງານແດ່ບໍ່? ຢາກໄປ ບໍ່ມີເງິນ. ໃນໃຈຢາກໄປທຳງານຢູ່ໃສ? ໂດຍ ຢູ່ວຽງບໍ່? ໂດຍ. ແຕ່ວ່າໝູ່ຄູ່ນີ້ເພິ່ນກໍໄປວຽງບໍ່? ໂດຍ. ອໍ ຢາກໄປທຳງານເນາະ. ເຄີຍໄປບໍ່ລະ ຫຼືວ່າຍັງບໍ່ເຄີຍໄປເລີຍ? ບໍ່ເຄີຍໄປ. ຍັງບໍ່ເຄີຍໄປຈັກເທື່ອເລີຍ? ໂດຍ. ຕ້ອງໄປທຳງານແມ່ນ້ອງ ນ້ອງປຸ້ຍ ກໍຊິໄດ້ແບບມີເງິນສົ່ງຄອບຄົວແດ່ເນາະ. ໂດຍ. ພໍໄດ້ຈຸນເຈືອຄອບຄົວ. ອັນນີ້ບໍ່ມີໃຜແບບຫາເງິນເລີຍເນາະ. ມີແຕ່ໄປຫາຮັບຈ້າງກິນໄປວັນໆ. ເອົາເນາະ ກ່ອນຂໍໂຕລ່ຳລາ ບ່າວພອນກໍຊິພາເບິ່ງສະພາບເຮືອນເພິ່ນອີກຄັ້ງກ່ອນນະພີ່ນ້ອງ. ອັນນີ້ໂຊນນີ້ເນາະ ກໍຊິເປັນໂຊນອັນນ່າ ບ່ອນໜຶ້ງເຂົ້າ ບ່ອນເຮັດກິນກໍຢູ່ນຳກັນບໍ່ນ້ອງ? ໂດຍ. ຫຼືວ່າບ່ອນນີ້ບ່ອນເຮັດກິນ ຫຼືວ່າເຮັດ ອັນນີ້ກໍເຮັດ? ໂດຍ. ພື້ນນີ້ກໍເອົາຂຶ້ນມາເທື່ອລະສອງສາມດົ້ນບໍ່? ໂດຍ. ຄືຄົນເຮົາບໍ່ມີກໍບໍ່ມີອີ່ຫຼີພີ່ນ້ອງເອີຍ ຕາມທີ່ເຫັນນີ້ແຫຼະເນາະ. ອັນນີ້ເປັນຂອງນ້ອງ ນ້ອງພອນເນາະພີ່ນ້ອງ ຜູ້ຊາຍນັ້ນແຫຼະ ນີ້ເນາະ ເປັນບ່ອນເພິ່ນນອນບ່ອນນີ້. ຜູ້ຊາຍຈະແຍກດ່ຽວເນາະ ນີ້ກໍມີເຄື່ອງຢູ່ ແຕ່ວ່າຍາມໜາວນີ້ ໂອ້ ບ່າວພອນຄິດວ່າໜາວແຮງເລີຍນີ້ພີ່ນ້ອງ ຜ້າກະປຸກກະປ່ອງເນາະ. ສ່ວນເຄື່ອງເພິ່ນກະ ຜ້າຫົ່ມກະພໍມີຢູ່ເນາະ ພວກໝອນພວກຫຍັງເນາະພີ່ນ້ອງ. ເວົ້າງ່າຍໆຄືເຮືອນນັ້ນລະເນາະ ທີ່ ບໍ່ມີບ່ອນຢູ່. ນີ້ ອັນນີ້ກໍເປັນນ້ອງໄກ່ທອງ ພໍ່ແມ່ນອນເນາະ. ກໍນອນອີໆກັນເນາະພີ່ນ້ອງ ນອນບຽດໆກັນນັ້ນລະເນາະ. ສ່ວນຕົວນີ້ກໍເປັນທາງນ້ອງປຸ້ຍ ນ້ອງນາງ ແລ້ວກໍທາງຫຼານ. ທີ່ຫາດອກຈົນໄດ້. ແຕ່ວ່າດອກເບິດແລ້ວເນາະພີ່ນ້ອງເອີຍ ໄມ້ເປັນໄມ້ລຽນລຳເນາະ. ຫັກເບິດແລ້ວ. ຢາກໃຫ້ນ້ອງປຸ້ຍກັບນ້ອງນາງຫັ້ນແຫຼະ ໄປຫາທຳງານ ພໍໄດ້ເຮືອນໃຫ້ພໍ່ແມ່. ໂດຍ. ໄປສອງຄົນ ຜູ້ເຈົ້າອາຍຸໃຫຍ່ ພໍ່ອາຍຸ 16 ກັບ 15 ເຮັດງານໄດ້ຢູ່ເນາະພີ່ນ້ອງ. ເຮັດວຽກແຖວບ້ານເຮົາ ຂາຍເຄື່ອງຂອງຊຳບໍ ເປັນແມ່ບ້ານບໍ ເດືອນລະສອງສາມລ້ານ ອີ່ຫຍັງປະມານນີ້ ພໍໄດ້ອັນເຮືອນໃຫ້ແມ່ຢູ່. ພໍ່ແມ່ເຈົ້າກໍຄືຊິອຸກໃຈເນາະ ເພາະມັນຊິຫັກເບິດເລີຍເນາະ. ໂດຍ. ບໍ່ມີເຮືອນຢູ່ ໄມ້ກໍໄມ້ລຽນລຳຫັ້ນນະພີ່ນ້ອງ. ປີໜຶ່ງສອງປີກວ່າໆກໍຢາກໄປໝົດແລ້ວ. ໂອ້ ລົມ ຖ້າລົມແຮງໆຊິຄວາຍບໍ່ນ້ອງປຸ້ຍ? ຄວາຍ. ຄວາຍບໍ່? ໂດຍ. ໂຕນີ້ຫັກແລ້ວເນາະພີ່ນ້ອງເດ້ ຈັກຫັກມື້ໃດເນາະນີ້ນ້ອງປຸ້ຍ ຫັກມື້ໃດອັນນີ້? ຫັກຕອນມັນລົ້ມນີ້ບໍ່? ໂດຍ. ເນາະ ຈັກຊິວ່າແນວໃດພີ່ນ້ອງເອີຍ. ພໍ່ນະ ມື້ວານນີ້ຢູ່ໄດ໋ ມື້ວານນີ້ເຫັນເພິ່ນເກືອໝູຢູ່ ແລ້ວມື້ນີ້ເພິ່ນບໍ່ໄດ້ຢູ່ ເພິ່ນໄປ ປັ້ນເຂົ້ານຳເຂົາບໍ່? ໂດຍ. ອໍ ໄປປັ້ນເຂົ້ານຳເຂົາເນາະ. ຕອນແລງໆບໍ່ມາ? ໂດຍ. ບາງເທື່ອບໍ່ໄດ້ມາ ບາງເທື່ອນອນ ນອນປັ້ນຢູ່ພຸ້ນເລີຍ. ໂດຍ. ໂອ້ ເອົາ ນ້ອງປຸ້ຍ ນ້ອງໄກ່ທອງ ບັດນີ້ອ້າຍຊິຂໍໂຕລ່ຳລາແລ້ວເດີ. ໂດຍ. ມີແຕ່ວ່າ EP ໜ້າ EP ໃນກໍຊິແວະມາຫາໃໝ່ເດີ. ໂດຍ. ຕອນນີ້ກໍເປັນເວລາຊິເຂົ້າ 5 ໂມງແລ້ວນະພີ່ນ້ອງ ບ່າວພອນກໍຊິໄດ້ຂໍໂຕຈົບຄລິບກ່ອນເນາະ. ກໍມີແຕ່ວ່າຕິດຕາມ EP ຕໍ່ໄປສຳລັບເຄສຂອງນ້ອງໄກ່ທອງເນາະ. ເອົາ ໄປກ່ອນເດີ. ໂດຍ. ສະບາຍດີ. ສະບາຍດີ. ເອົາ ພີ່ນ້ອງ ບ່າວພອນໄປກ່ອນບັດນີ້.